ດີ ມື້ນີ້ມາສອນເລກ ປ.5 ຄືເກົ່າເນາະ ໜ້າ 109. ຂໍ້ 1 ໄປຊອກຫາເນື້ອທີ່ຂອງຮູບເລຂາຄະນິດຕໍ່ໄປນີ້ເນາະ. ເຮົາເວົ້າລວມແລ້ວກໍແມ່ນເຮົາມາສະຫຼຸບເນາະ ເນື້ອທີ່ຂອງຮູບຕ່າງໆ ເປັນຕົ້ນຮູບສີ່ແຈຂ້າງຂະໜານ, ຮູບສາມແຈ, ຮູບຂາໝູ, ຮູບດອກຈັນ ບໍຊີ້ນະ ທີ່ເຮົາຊອກມາເນາະ ເຮົາມາສະຫຼຸບມາລວບລວມຄືນ. ຂໍ້ 1 ນ້ອຍນີ້ ເຮົາເຂົ້າໄປຮູບສີ່ແຈຂ້າງຂະໜານກ່ອນ. ເຮົາໄປຮູ້ກ່ຽວກັບເນື້ອທີ່ຂອງຮູບສີ່ແຈຂ້າງຂະໜານ ແມ່ນເອົາພື້ນຄູນໃຫ້ລວງສູງເນາະ. ເຮົາຕ້ອງຈື່ແບບຕັ້ງເນາະ ຕ້ອງຈື່ແບບຕັ້ງນັ້ນ ເອົາພື້ນຄູນລວງສູງ. ເພິ່ນໃຫ້ຕົວນີ້ນີ້ນະ ຮູບສີ່ແຈຂ້າງຂະໜານຕົວນີ້ ພື້ນຕົວນີ້ແມ່ນ 4 ສ່ວນແກ່ຍາວມາຫາບ່ອນຕັ້ງສາກ ຂີດແຕ່ຈໍມາຕັ້ງສາກແມ່ນ 6 ແລ້ວຂ້າງຕົວນີ້ແມ່ນ 10 ລວງສູງແມ່ນ 8 ເດ້. ແລ້ວເພິ່ນໃຫ້ມາຕົວມັນກາຍ ເຮົາກໍບໍ່ເອົາເນາະ. ພື້ນ A ນີ້ກໍຕ້ອງແມ່ນຫຍັງ ແມ່ນ 4 ລວງສູງແມ່ນຫຍັງ ລວງສູງກໍຕ້ອງແມ່ນ 8 ນີ້ນະ. ແລ້ວ 10 ກັບ 6 ນີ້ເຮົາບໍ່ກ່ຽວເນາະ ບໍ່ເອົາມາຄິດໄລ່ ມາແທນໃສ່ ພື້ນແມ່ນ 4 ລວງສູງແມ່ນ 8 4 8 32 ໄດ້ 32 ຊັງຕີແມັດ 2 ອັນນີ້ເປັນຊັງຕີເປັນໄງເນາະ. ຕໍ່ໄປແມ່ນຮູບສາມແຈ. ບັດນີ້ເຮົາເບິ່ງຮູບສາມແຈນະ ຮູບສາມແຈນີ້ ລວງສູງເພິ່ນມາຂີດມາຕັ້ງສາກກັບຂ້າງຕົວນີ້. ສະນັ້ນລວງສູງມັນຂີດໄປຕັ້ງສາກກັບຂ້າງໃດກໍຢ່າ ຂ້າງຕົວນີ້ຈະເປັນພື້ນເນາະ ຂ້າງຕົວນີ້ຈະເປັນພື້ນ. ແລ້ວ 6 ນີ້ມັນບໍ່ໄດ້ແມ່ນເປັນພື້ນເນາະ ມັນແຕ້ມຢູ່ລຸ່ມແລ້ວລະ ແຕ່ວ່າລວງສູງມັນຂີດມາຕັ້ງສາກກັບຂ້າງຕົວນີ້ພີ້. ສະນັ້ນເຮົາເອົາພື້ນແມ່ນ 4 ເສັ້ນຕັ້ງສາກກັບພື້ນນີ້ແມ່ນລວງສູງແມ່ນ 5 ເນາະ 6 ນີ້ບໍ່ໄດ້ເອົາມາຄິດໄລ່ເນາະ. ສະນັ້ນ ເນື້ອທີ່ຂອງຮູບສາມແຈ ແມ່ນເອົາພື້ນຄູນລວງສູງຫານ 2 ແມ່ນຕ້ອງຈື່ສູດຂອງມັນນັ້ນເນາະ ແລ້ວກໍມາແທນໃສ່ ພື້ນແມ່ນ 4 ລວງສູງແມ່ນ 5 4 ຄູນ 5 ຫານ 2 ອອກ 10 ຊັງຕີແມັດ 2. ຂໍ້ທີ 3 ກໍແມ່ນຮູບສາມແຈຄືກັນ ຮູບສາມແຈ ເປັນຮູບສາມແຈເນີງແບບນີ້ເນາະ. ອັນພື້ນຂອງມັນກໍແມ່ນ 9 ນີ້ເນາະ ຂ້າງຕົວນີ້ 13 ເຮົາບໍ່ກ່ຽວເນາະ. ເສັ້ນທີ່ຂີດແຕ່ຈໍມາຕັ້ງສາກກັບສ່ວນແກ່ຍາວຂອງພື້ນນະ ມັນບໍ່ຕັ້ງສາກກັບພື້ນໂດຍກົງ ຕັ້ງສາກກັບສ່ວນແກ່ຍາວຂອງພື້ນກໍໄດ້ນະ ກໍເປັນລວງສູງ. ສະນັ້ນ ເນື້ອທີ່ຂອງສາມແຈ ພື້ນຄູນລວງສູງຫານ 2 ຕ້ອງແມ່ນ 9 ຄູນໃຫ້ 12 ຫານໃຫ້ 2 ນະ. ເພື່ອມັນງ່າຍ ເຮົາກໍ 12 ຫານ 2 ໄດ້ 6 6 9 54 54 ຊັງຕີແມັດ 2. ຕໍ່ມາຮູບຂາໝູ ຮູບຂາໝູ ເຮົາກໍຕ້ອງໄປຈື່ສູດຂອງມັນ. ສູດຂອງມັນ ພື້ນນ້ອຍບວກພື້ນໃຫຍ່ຄູນລວງສູງຫານ 2 ນີ້ຕ້ອງຈື່ສູດຂອງມັນເນາະ. ບັດນີ້ເຮົາກໍໄປຊອກ ບັດນີ້ ເອົາ ພື້ນນ້ອຍແມ່ນຕົວໃດ? ພື້ນນ້ອຍກໍແມ່ນ 5 ພື້ນໃຫຍ່ແມ່ນຕົວໃດ? ແມ່ນ 10 ລວງສູງແມ່ນຕົວໃດ? ແມ່ນ 6 ແລະ 7 ນີ້ຈະບໍ່ກ່ຽວເນາະ ຂ້າງຕົວນີ້ຈະບໍ່ກ່ຽວ ບໍ່ໄດ້ເອົາມາຄິດໄລ່ນະ. ພື້ນນ້ອຍກໍແມ່ນ 5 ບວກ 10 ພື້ນນ້ອຍບວກພື້ນໃຫຍ່ຄູນລວງສູງ 6 ຫານ 2 ວິທີງ່າຍກໍ 10 ບວກ 5 ເປັນ 15 ແລ້ວ 6 ຫານ 2 ອອກ 3 3 ຄູນ 15 ກໍໄດ້ 45 ຊັງຕີແມັດ 2. 45 ຊັງຕີແມັດ 2. ຂໍ້ທີ 5 ແມ່ນຮູບດອກຈັນ. ບັດນີ້ ຮູບດອກຈັນຕ້ອງຈື່ສູດຂອງມັນເນາະ. ເອົາເສັ້ນໜຶ່ງຈອມໃຫຍ່ ເສັ້ນໜຶ່ງຈອມທີ່ຍາວກວ່າຄູນເສັ້ນໜຶ່ງຈອມທີ່ສັ້ນກວ່າ ແລ້ວກໍມາຫານ 2 ຈື່ສູດຂອງມັນເນາະ. ແລ້ວບັດນີ້ເພິ່ນໃຫ້ເນາະ ຫົກນີ້ນະ ເຮົາເບິ່ງເສັ້ນຈ້ຳນີ້ເນາະ ຫົກນີ້ແມ່ນ 6 ຊັງຕີນີ້ແມ່ນເສັ້ນເນັ່ງຈອມນ້ອຍເນາະ. ບາດນີ້ເສັ້ນເນັ່ງຈອມໃຫຍ່ເພິ່ນບໍ່ໄດ້ໃຫ້ໝົດເນາະ ເພິ່ນໃຫ້ແຕ່ເຄິ່ງໜຶ່ງ ເຄິ່ງໜຶ່ງ. ເຮົາຮູ້ວ່າສອງເສັ້ນເນັ່ງຈອມນີ້ມັນຕັ້ງສາກກັນ ແລະ ຕັດກັນຢູ່ເມັດເຄິ່ງກາງຂອງແຕ່ລະເສັ້ນນະ. ຕັ້ງສາກກັນ ແລະ ຕັດກັນຢູ່ເມັດເຄິ່ງກາງແຕ່ລະເສັ້ນນະ. ສອງຂີດຄືກັນນີ້ກໍສະແດງວ່າມັນເທົ່າກັນນະ ຂີດດຽວຄືກັນກໍສະແດງວ່າມັນເທົ່າກັນ. ເບິ່ງນີ້ ເບິ່ງນັ້ນຫົກ ເບິ່ງນີ້ກໍຫົກເນາະ. ອັນຫົກຄູນສອງກໍເປັນ 12 ຄັນວ່າຊັ້ນນະ ນີ້ ສອງຄູນຫົກເປັນເສັ້ນເນັ່ງຈອມໃຫຍ່ ເສັ້ນເນັ່ງຈອມນ້ອຍກໍເປັນຫົກ ແລ້ວກໍມາຫານສອງຕາມສູດຂອງມັນນະ ຂັດສອງກັບສອງ ຫົກຫົກ 36 ເນື້ອທີ່ຂອງຫົກດອກຈັນຕົວນີ້ 36 ຊັງຕີແມັດສອງ. ບາດນີ້ ຫົກວາວ ເອົາຫົກວາວເນາະ ອັນນ່າ ມັນກໍຄ້າຍຄືກັບຫົກດອກຈັນ ແຕ່ວ່າມັນຕ່າງຢູ່ບ່ອນໃດ? ແຕ່ສອງເສັ້ນເນັ່ງຈອມນີ້ກໍຕັ້ງສາກກັນເນາະ ແລ້ວອັນນ່າ ເສັ້ນຕົວໜຶ່ງຫັ້ນນະ ເສັ້ນເນັ່ງຈອມຕົວໜຶ່ງຫັ້ນນະ ມັນຕັດກັນຢູ່ເມັດເຄິ່ງກາງແຕ່ລະເສັ້ນ ເຫັນບໍ່? ເພິ່ນໝາຍສອງຂີດນີ້ ສະແດງວ່າມັນເທົ່າກັນອັນນີ້ນະ. ຄັນມັນຕັດ ມັນຕັ້ງສາກກັນ ແລະ ມີອັນເສັ້ນໜຶ່ງຫັ້ນນະ ຕັດຢູ່ເມັດເຄິ່ງກາງ ແລ້ວແມ່ນໄດ້ນະ ມາໃສ່ສູດຫົກດອກຈັນແມ່ນໄດ້. ແລ້ວເສັ້ນເນັ່ງຈອມຕົວນີ້ບໍ່ເທົ່າກັນ ຕົວນີ້ເປັນສາມ ຕົວນີ້ແມ່ນຫ້າ ຫ້າບວກສາມກໍເປັນແປດ ເບິ່ງນີ້ກໍເປັນແປດ ກໍສະແດງວ່າເສັ້ນເນັ່ງຈອມມັນເທົ່າກັນເລີຍເນາະ. ເສັ້ນເນັ່ງຈອມຕົວນີ້ມັນສາມບວກຫ້າເປັນແປດ ຄູນກັບເສັ້ນເນັ່ງຈອມຕົວໜຶ່ງກໍເປັນແປດ ແລ້ວມາຫານໃຫ້ສອງ ແປດຫານສອງອອກສີ່ ສີ່ແປດ 32 32 ຊັງຕີແມັດສອງ. ເຮົາເຄີຍຄິດໄລ່ມາແລ້ວເນາະ ເນື້ອທີ່ຫົກວາວ. ຈາກຂໍ້ໜຶ່ງໃຫຍ່ ຄິດໄລ່ເນື້ອທີ່ຂອງຮູບຕ່າງໆ. ບາດນີ້ມາຂໍ້ສອງ ຂໍ້ສອງໃຫຍ່ນີ້ເນາະ ເນື້ອທີ່ຂອງຮູບສີ່ແຈຂ້າງຂະໜານ ຂ ແມ່ນເທົ່າຈັກເທື່ອ? ເນື້ອທີ່ຂອງຮູບສີ່ແຈຂ້າງຂະໜານ ກ ເນື້ອທີ່ຮູບສີ່ແຈຂ້າງຂະໜານ ຂ ນີ້ເທົ່າຈັກເທື່ອ? ເນື້ອທີ່ຂອງຮູບສີ່ແຈຂ້າງຂະໜານ ກ ຈົ່ງຄິດໄລ່ໂດຍບໍ່ຕ້ອງຊອກຫາເນື້ອທີ່ຂອງພວກມັນ. ເດ້ ເພິ່ນໃຫ້ໄປຄິດໄລ່ດ້ວຍວິທີໃດ? ຢາກຮູ້ວ່າເນື້ອທີ່ຮູບຕົວນີ້ເທົ່າຈັກເທື່ອ ເນື້ອທີ່ຮູບຕົວນີ້ ໂດຍບໍ່ໃຫ້ຄິດໄລ່ເນື້ອທີ່ຂອງມັນ. ບາດນີ້ເຮົາມາສັງເກດເນາະ ມາສັງເກດ ເຮົາເຫັນບໍ່ ພື້ນຮູບຕົວນ້ອຍນີ້ກໍເທົ່າ 4 ຊັງຕີແມັດ ພື້ນຮູບຕົວໃຫຍ່ກໍເທົ່າ 4 ຊັງຕີແມັດນະ ພື້ນມັນເທົ່າກັນ. ແລ້ວລວງສູງຕົວນ້ອຍແມ່ນ 2 ຊັງຕີແມັດ ລວງສູງຂອງຮູບໃຫຍ່ນີ້ແມ່ນ 10 ຊັງຕີແມັດ. ເນື້ອທີ່ຂອງຮູບສາມແຈກໍແມ່ນເອົາພື້ນຄູນລວງສູງ ເນື້ອທີ່ຂອງຮູບສີ່ແຈຂ້າງຂະໜານແມ່ນເອົາພື້ນຄູນລວງສູງນະ ແຕ່ເຮົາບໍ່ໄປຊອກເນື້ອທີ່ຂອງມັນນະ ແຕ່ພື້ນມັນແມ່ນອັນດຽວກັນແລ້ວ ນີ້ ຄັນວ່າເອົາພື້ນຄູນລວງສູງນະ ພື້ນແມ່ນອັນດຽວກັນແລ້ວ. ບາດນີ້ເຮົາມາເບິ່ງວ່າ ສັງເກດເບິ່ງລວງສູງນະ ລວງສູງຕົວນີ້ມັນຫຼາຍກວ່າຕົວນີ້. ສະນັ້ນ ເຮົາຢາກຮູ້ວ່າຮູບຕົວນີ້ມັນຈະມີເນື້ອທີ່ເທົ່າຈັກເທື່ອ ເຮົາມີແຕ່ເອົາລວງສູງຕົວນີ້ຫານລວງສູງຕົວນ້ອຍເນາະ ເອົາລວງສູງຕົວໃຫຍ່ຫານລວງສູງຕົວນ້ອຍນີ້ ເຮົາເອົາລວງສູງຕົວໃຫຍ່ຫານຕົວນ້ອຍ ອອກຫ້າເທື່ອ ຫ້າເທື່ອ ໝາຍຄວາມວ່າ ເຮົາຕອບເນື້ອທີ່ຂອງຮູບ ຂ ເທົ່າຫ້າເທື່ອຂອງຮູບ ກ ນະ ເນື້ອທີ່ຂອງຮູບ ຂ ນີ້ ມັນເທົ່າຫ້າເທື່ອເນື້ອທີ່ຂອງຮູບ ກ. ຄິດໄລ່ເທົ່ານັ້ນເຮົາກໍຮູ້ນະ ມັນເທົ່າຫ້າເທື່ອ ມັນກໍບໍ່ຄິດໄລ່ເນື້ອທີ່ຂອງມັນ. ອັນນີ້ບັງເອີນພື້ນຂອງມັນແມ່ນເທົ່າກັນຊັ້ນເນາະ ຄັນພື້ນບໍ່ເທົ່າກັນແລ້ວເຮົາກໍຈະຄິດໄລ່ຕົວນີ້ບໍ່ໄດ້ອີກເນາະ. ພື້ນມັນເທົ່າກັນ ຈຶ່ງມາປຽບທຽບລວງສູງນຳກັນ. ຂໍ້ສາມໃຫຍ່ ບາດນີ້ຂໍ້ສາມໃຫຍ່ ມັນມີສອງຂໍ້ນ້ອຍເນາະ. ຈົ່ງອະທິບາຍວ່າເນື້ອທີ່ຂອງຮູບສາມແຈ ABE ກັບເນື້ອທີ່ຂອງຮູບສາມແຈ DBE ນີ້ນະ ເທົ່າກັນເນາະ. ເຮົາເປັນຫຍັງ? ເອົາ ມາຕໍ່ກັນ. ອັນນ່າ ເຮົາຮູ້ສອງເສັ້ນນີ້ຂະໜານກັນ ສອງເສັ້ນນີ້ຂະໜານກັນເນາະ ຂະໜານກັນ ຂະໜານກັນແລ້ວ ບາດນີ້ ພື້ນຂອງມັນແມ່ນອັນດຽວກັນນະ ພື້ນຂອງມັນແມ່ນ BE ຄືກັນ. ເນື້ອທີ່ຮູບສາມແຈແມ່ນພື້ນຄູນລວມສູງຫານສອງເນາະ ມັນພື້ນອັນດຽວກັນນີ້ ຈໍມັນຈະໄປທາງໃດກໍຢ່າ ມາພີ້ກໍຢ່ານີ້ນະ ໄປບ່ອນໃດກໍໄດ້ໝົດ ຂໍພຽງແຕ່ວ່າມັນອອກຈາກຈຸດ B ຈໍມັນຢູ່ບ່ອນໃດກໍໄດ້ ຢູ່ເສັ້ນເທິງນີ້ ມາຫາຈຸດ E ແລ້ວແມ່ນເນື້ອທີ່ຂອງຮູບສາມແຈນະ ມັນຈະເທົ່າກັນໝົດເນາະ ມັນຈະເທົ່າກັນໝົດ. ມັນຄິດໄລ່ຄືກັນນີ້ ເນື້ອທີ່ຂອງຮູບສາມແຈ ABE ກໍເທົ່າ BE ເທົ່າພື້ນຄູນລວມສູງ ລວມສູງແມ່ນໄລຍະຫ່າງລະຫວ່າງ ອັນນ່າ ສອງເສັ້ນ ສອງເສັ້ນທີ່ຂະໜານກັນນີ້ແຫຼະ ເພິ່ນເອີ້ນວ່າລວມສູງ. ເນື້ອທີ່ຮູບ ABE ເທົ່າ BE ຄູນ H ຫານສອງ ເນື້ອທີ່ຂອງຮູບ BDE ກໍຄືກັນ ກໍເທົ່າ BE ເທົ່າພື້ນຂອງມັນຄູນລວມສູງຫານສອງເດ້ ວິທີຄິດໄລ່ມັນຄືກັນ ກໍຊັ້ນເນື້ອທີ່ຂອງສອງຮູບນີ້ມັນຈຶ່ງເທົ່າກັນນະ. ເນື້ອທີ່ຮູບສາມແຈ ABE ກັບເນື້ອທີ່ຮູບສາມແຈ DBE ນະ ມັນເທົ່າກັນ. ຂໍ້ສອງ ຈົ່ງອະທິບາຍເນື້ອທີ່ຂອງຮູບ ກ ແລະ ຮູບ ຂ ເທົ່າກັນ. ເນື້ອທີ່ຮູບ ກ ແມ່ນ ABD ນະ ເນື້ອທີ່ຮູບ ຂ ກໍແມ່ນ AED. ອະທິບາຍ ຫຼືວ່າຄິດໄລ່ກໍຄືກັນເນາະ ອະທິບາຍກໍວ່າ ອັນ ເນື້ອທີ່ ອັນ ຂອງສອງຮູບນີ້ມັນເທົ່າກັນ ກໍຍ້ອນຫຍັງ? ຍ້ອນບັດນີ້ພື້ນຂອງມັນຢູ່ເທິງເດ້ ບັດນີ້ພື້ນຂອງມັນຢູ່ເທິງ ປານໃດເນາະ ພື້ນຂອງຮູບສາມແຈ ABD ຮູບ ກ ນີ້ນະ ມັນກໍແມ່ນ AD ພື້ນຂອງຮູບສາມແຈ AED ຮູບ ຂ ນີ້ນະ ພື້ນຂອງມັນກໍແມ່ນ AD ອັນດຽວກັນ ມັນຄ້າຍກັບອັນໂຕນັ້ນເນາະ ໂຕນີ້ເປັນຈໍລົງລຸ່ມນະ ພື້ນແລ້ວກໍລວມສູງກັນມັນເຮັດນີ້ນະ ມັນພື້ນອັນດຽວກັນນະ ແລ້ວວິທີຄິດໄລ່ກໍແມ່ນພື້ນຄູນລວມສູງຫານສອງ ພື້ນອັນດຽວນີ້ມາຄູນລວມສູງຫານສອງ ທັງສອງຮູບນີ້ກໍມາຄິດໄລ່ອັນດຽວກັນ. ຍ້ອນມີພື້ນຮ່ວມກັນ ເວົ້າລວມເນາະ ຄັນວ່າເຮົາອະທິບາຍ ຍ້ອນມີພື້ນຮ່ວມກັນແມ່ນ AD ສອງຮູບນີ້ນະ ແລ້ວກໍມີລວມສູງອັນດຽວກັນແມ່ນ H ຄິດໄລ່ເນື້ອທີ່ກໍແມ່ນເອົາ AD ຄູນ H ຄູນຫານສອງ ເຮົາຈື່ ມີຫຼາຍວິທີເນາະ ທວນຄືນຮູບນີ້ ກໍພະຍາຍາມເອົາໄປໃສ່ເບິ່ງຄືນເນາະ ຄັນຢາກເປັນຄົນເກັ່ງ. ຮຽນຫຼາຍໆເທື່ອ ເບິ່ງເທື່ອດຽວບໍ່ຈື່ ກໍຮຽນຫຼາຍໆເທື່ອ.